ເອົາ ມື້ນີ້ກໍອອກມາໄຮ່ມານາຄືເກົ່າທຸກຄົນ. ກາບສະບາຍດີທຸກຄົນເດີ ບໍ່ວ່າຢູ່ໃນ ຫຼື ຕ່າງປະເທດເນາະ. ອອກມານາທຸກຄົນ ມື້ນີ້ກໍນີ້ ອາກາດມືດຄຶ້ມຈັ່ງໃດກໍບໍ່ຮູ້ທຸກຄົນ ຝົນຢາກຕົກເນາະ. ນີ້ແຫຼະ ບັນຍາກາດຍາມແລງມື້ນີ້ກໍຢູ່ຖຽງນາທຸກຄົນ. ພາເຂົາອອກມາປູກມັນເນາະ ມັນສຳປະຫຼັງທຸກຄົນ. ຢູ່ທາງປູ້ນເນາະ ໄຮ່ກໍໄດ້. ຝົນມາຕົກຫຼາຍເດ້ທຸກຄົນເອີຍ ນ້ຳສ້າງກໍຈົນແຫ້ງແລ້ວເນາະ ນີ້ ແຫ້ງໝົດແລ້ວທຸກຄົນ. ຝົນບໍ່ດີເນາະປີນີ້ ຖ້າເປັນປີທີ່ແລ້ວນີ້ ດຳນາຈົນຊິແລ້ວແລ້ວທຸກຄົນເອີຍ. ບັນຍາກາດເຢັນດີທຸກຄົນ ຢູ່ທົ່ງນາ ລົມພັດເຢັນຈ້ວຍໆເນາະ. ທາງພຸ້ນກໍເປັນຕາກ້າທຸກຄົນ ແນມຂຶ້ນໄປເທິງພຸ້ນເນາະ. ດຽວມື້ໜ້າຊິຖ່າຍໃຫ້ເບິ່ງທຸກຄົນ. ນີ້ເນາະ ຕົ້ນມ່ວງກໍໄດ້ ໝາກມ່ວງກໍເປັນບໍ່ຫຼາຍທຸກຄົນປີນີ້. ດຽວຊິມາອັບເດດຖຽງນາ EP 2 ໃຫ້ທຸກຄົນເບິ່ງເລີຍເນາະ. ນ້ຳໜອງສະກໍມີບໍ່ຫຼາຍທຸກຄົນ. ພຸ້ນນະ ໜອງສະ ຜັກສຽນເພິ່ນຮັບຫວ່ານໄວ້ທຸກຄົນ ປ່ອງຈົນແກ່ເນາະ ບໍ່ມີໃຜມາເອົາທຸກຄົນ. ມີຜັກບ້ອງນຳທຸກຄົນນີ້ ປ່ອງຍອດງາມໆເລີຍ ຜັກບ້ອງກໍໄດ້. ປູກໄວ້ຢູ່ຂ້າງຖຽງທຸກຄົນ ໜ້າຖຽງເລີຍເນາະ ຜັກບ້ອງ. ຕົ້ນໝາກຫຸ່ງນຳ ບໍ່ງາມນະທຸກຄົນ. ນີ້ຈະເປັນຕົ້ນໝາກຄໍ້ທຸກຄົນນີ້ ຢູ່ຕາໜ້າຖຽງເລີຍນະ ຮົ່ມເຢັນດີຕົ້ນໝາກຄໍ້ນີ້. ປະມານນີ້ທຸກຄົນນະ ວິວລອບໆຖຽງເນາະ. ໜອງສະກໍນ້ຳບໍ່ມີທຸກຄົນເອີຍ ນ້ຳແຫ້ງໝົດແລ້ວ. ນ້ຳມີໜ້ອຍດຽວນະ. ມີຕົ້ນຂາມນຳທຸກຄົນ ຕົ້ນມ່ວງເລີຍເນາະ. ຕົ້ນມ່ວງນີ້ກໍຫຼາຍຕົ້ນຢູ່ທຸກຄົນ. ໝາກມ່ວງກໍເປັນບໍ່ຫຼາຍອີ່ຫຼີປີນີ້ ຝົນກໍເລີຍບໍ່ດີເນາະ ໝາກໄມ້ເປັນບໍ່ຫຼາຍທຸກຄົນ. ນີ້ ເປັນສອງສາມໜ່ວຍເນາະ. ມີຕົ້ນສີດານຳທຸກຄົນ ແລ້ວກໍມີກົກກອກ ກົກງິ້ວທຸກຄົນນີ້. ຕົ້ນຜັກກະເດົາກໍມີເນາະ ມີຕົ້ນໄມ້ເຕ້ນຳທຸກຄົນ. ຫຍ້າກໍຂຽວງາມເລີຍເນາະ. ງົວບໍ່ໄດ້ເຂົ້າ ງົວຄວາຍບໍ່ໄດ້ເຂົ້າທຸກຄົນເອີຍ ອັດຮົ້ວໄວ້ ເອົາໄວ້ລ້ຽງງົວຍາມດຳນາຊະທຸກຄົນ. ມັນປົ່ງຂຽວງາມຢູ່ນີ້ແຫຼະ. ຕົ້ນໝາກຫວ້າ ຕົ້ນໝາກຫວ້າມີຫຼາຍເດ້ທຸກຄົນ. ນີ້ກໍແມ່ນເນາະ ພຸ້ນກໍແມ່ນອີກ ຕົ້ນນ້ອຍໆນີ້ກໍແມ່ນເນາະ. ລອບໆຖຽງມີໝົດທຸກຄົນ. ຕົ້ນໄມ້ຈິກ ໄມ້ຮັງເນາະ ໄມ້ດູ່ເນາະ ໄມ້ເຊືອກ. ນີ້ຈະເປັນຟືນ ຂົນອອກມາແຕ່ໄຮ່ພຸ້ນແຫຼະທຸກຄົນ. ຂົນອອກມາຍັງບໍ່ຫຼາຍເນາະ. ນີ້ສວນກ້ວຍ ໄຟໄໝ້ທຸກຄົນເອີຍ ໄຟລາມທົ່ງນະ ໄໝ້ສວນກ້ວຍເລີຍ. ໂອ້ ເສຍດາຍທຸກຄົນ ມີໝາກນັດໝາກຫຍັງຢູ່ໃນຫັ້ນເນາະ. ຕົ້ນໝາກຄໍ້ທຸກຄົນ ໝາກຄໍ້ເປັນຫຼາຍເດ້ທຸກຄົນປີນີ້. ຕົ້ນນີ້ກໍດົກຢູ່ເນາະ ຕົ້ນໝາກຫຸ່ງນີ້ສູງອີ່ຫຼີຕົ້ນນີ້. ປະມານນີ້ແຫຼະທຸກຄົນ ວິວບ້ານນອກບ້ານນາເນາະ ມີຫຍັງຫຼາຍ ເອົາມາໄຮ່ມານາທຸກຄົນເອີຍ. ຢູ່ໃນເມືອງຫຼາຍກໍວຸ່ນວາຍເນາະ ບໍ່ໄດ້ຍິນຫຍັງ ມີແຕ່ສຽງລົດສຽງລາງພຸ້ນແຫຼະຢູ່ເມືອງ. ຢູ່ບ້ານນອກສະບາຍທຸກຄົນ ບັນຍາກາດງຽບສະຫງົບ. ມີຕຽງນັ່ງນຳທຸກຄົນນີ້ ຢູ່ຕາລ່າງ ໂອ້ ເຢັນສະບາຍເລີຍ. ນີ້ເນາະ ບ່ອນຢູ່ບ່ອນເຊົາກໍໄດ້ ບໍ່ສະອາດປານໃດທຸກຄົນນະ ຄົນບໍ່ໄດ້ອອກມາປະຈຳຢູ່ພີ້ເລີຍນະ ມັນໃກ້ບ້ານທຸກຄົນ ເຂົ້າບ້ານແດ່ອອກມານາແດ່ເນາະ. ເອົາ ຂໍຂອບໃຈເດີທີ່ເຂົ້າມາຕິດຕາມຮັບຊົມ.